ນີ້ກໍຄືບັນຍາກາດຂອງຖ້ຳນາງຟ້າເນາະ. ມື້ນີ້ກໍໄດ້ມາທ່ຽວຖ້ຳນາງຟ້າ ນຳພາໂດຍອາຈານ ພະອາຈານໄຊຊະນະເນາະ. ເປັນຖ້ຳທີ່ງາມປານນາງຟ້າ ອາກາດກໍເຢັນ. ນີ້ກໍຄືຄະນະສົງເຮົາ. ເຢັນໆ ເຢັນໆ ຮ້ອນໆ. ອາກາດແມ່ນດີຫຼາຍໃນນີ້. ເປັນຖ້ຳ ເປັນຊອກ ເປັນມຸມ ອາກາດກໍເຢັນ. ໄປທາງລຸ່ມໄປແຈ້ງນະ. ໂອ້ ແຈ້ງນີ້ ທາງນີ້ ມຸມດີນີ້. ໂຕໃຫຍ່ເຂົ້າບໍ່ໄດ້ ເຂົ້າຖ້ຳເຂົ້າຮູແລ້ວ. ອັດຕາຍ ລົດທັບຫົວນີ້ບໍ່ລອດໄດ໋. ໄປກໍພະຍາຍາມເນາະ ຖາມທຸກຄົນວ່າເຂົາບໍ່ໄດ້ ມີທາງ ອັນນີ້ເປັນວິວເຮົາ ວິວຖ້ຳ ວິວ ຄັກໆໆໆ ຄັກຫຼາຍ ຄັກຫຼາຍນີ້. ໂອ້ ຖ້ຳງາມຫຼາຍ. ຄືວ່າງານນີ້ແມ່ນໂອເຄເລີຍ. ໂອ້ ເຫິງໆ ຄັ້ງແລກທີ່ ນີ້ເນາະ ປະມານນີ້ ມີຫີນຍ້ອຍ ງາມຫຼາຍ. ເອົາ ສ່ອງຫຍັງນີ້? ສ່ອງເບິ່ງຮູບປັ້ນ. ໂອ້ໂຫ ໃຊ່ຮູບປັ້ນ. ໂອ້ ນີ້ ບໍ່ມີນະ ຫີນມັນຄືຮູບປັ້ນ. ຮູບປັ້ນນີ້ງາມຫຼາຍ. ສຽງຄັກອັນ ນີ້ ນີ້ເປັນຫີນ ງາມຫຼາຍຫີນນີ້ ຫີນຍ້ອຍ. ນີ້ເນາະ ບັນຍາກາດພາຍໃນຖ້ຳປະມານນີ້ ອາກາດເຢັນຫຼາຍ. ມັນຊິມີທາງເຂົ້າອີກທາງໜຶ່ງ ໄປອອກອີກທາງໜຶ່ງເນາະ ເຂົ້າທາງໃດອອກອີກທາງໜຶ່ງກໍໄດ້ເນາະ. ນີ້ຄືຫີນຍ້ອຍ ງາມຫຼາຍຫີນຍ້ອຍ ເຮັດໃຫ້ເຫັນແລ້ວສະອອນຕາ ໃນສິ່ງທີ່ບໍ່ເຄີຍເຫັນມາກ່ອນນີ້ເນາະ. ຫີນມີແຕ່ງາມເນາະ ລວດລາຍລິງລາຍ ແປກໃໝ່ ບໍ່ເຄີຍເຫັນມາກ່ອນ. ນີ້ ພີ້ ນີ້ກໍຄ້າຍໆຮູບປັ້ນເນາະ. ນີ້ກໍຄືຄ້າຍໆຊ້າງເນາະ ຄ້າຍໆຊ້າງຫີນຍ້ອຍຕົວນີ້. ນີ້ກໍຄືຊໍ່ຫີນຍ້ອຍ ຄ້າຍໆສິລາຈາລຶກທີ່ມະນຸດຕ່າງດາວສ້າງໄວ້ ບໍ່ແມ່ນເນາະ ມັນເປັນທຳມະຊາດ ປາກົດການທຳມະຊາດທີ່ສວຍສົດງົດງາມ. ນີ້ຄືທາງໃໝ່ເນາະ ລົງມາຮອດ ກຳລັງຍ່າງອອກເນາະນີ້ ຮູບປັ້ນນີ້ ຮູບປັ້ນນາງຫຍັງ ນາງຟ້ານີ້. ນີ້ ເຂົ້າອີກຟາກໜຶ່ງເນາະ ເຮົາກໍຊິໄດ້ມາອອກອີກຟາກໜຶ່ງເນາະ ເພາະວ່າມັນເປັນຖ້ຳສອດກັນ ມັນກໍຊິໄດ້ອາກາດບໍລິສຸດ ຫາຍໃຈອອກອາກາດບໍລິສຸດ ກໍອອກມາພີ້ເນາະ ເຮັດໃຫ້ເຮົາເຫັນວິວ ທຳມະຊາດ ທຳມະຊາດຫຼາຍນີ້ ສວຍໆງາມ ໆ ໂພດ ນີ້ກໍ ໃຜບໍ່ເຄີຍມາກໍມາເນາະ ຜູ້ໃດບໍ່ເຄີຍມາເຫັນນີ້ກໍ ໂອ້ ຄັນໄດ້ມາເຫັນນີ້ກໍ ສິບປາກເວົ້າບໍ່ເທົ່າຕາເຫັນເນາະນີ້ ພູເຂົາ ໄປ ນີ້ກໍຄືບ່ອນນັ່ງພັກຜ່ອນ.